ເນາະ ຊິວ່າຈັ່ງໃດແຫຼະ ອອກມາໃນມື້ນີ້ເນາະ ໃຫ້ທາງສາວເມຍສຳພາດໃນມື້ນີ້ ກໍຄິດວ່າຢາກເປີດໃຈບໍ່? ໂດຍ ແມ່ນ. ຢາກລອງເປີດໃຈເບິ່ງເທື່ອ. ໂດຍ. ເນາະ ບາງເທື່ອສະໜິງສະໜິງອາດຊິມາທາງນີ້. ພ້ອມຢາກສ້າງບໍ່ເອີຍ ແບບວ່າອອກມາເປີດໃຈນີ້? ພ້ອມຮຽນຮູ້ເນາະ ເພາະວ່າຖ້າສົມມຸດວ່າເຮົາເຂົ້າມານີ້ ເຮົາກໍບໍ່ໄດ້ຄິດ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ FC ຮັກແພງກັນເບິດສູ່ຜູ້ສູ່ຄົນເນາະ. ມາພົບພໍ້ກັບສາວເມຍ ມື້ນີ້ກໍໄດ້ມາຫາທາງສາວໂສດໜ້າໃໝ່ເນາະ ກໍເຊິ່ງວ່າທາງສາວເມຍເອງກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດເຂົ້າໄປຫາທາງເອື້ອຍເພິ່ນກ່ອນເນາະ ກໍຫວັງວ່າສາວຄົນນີ້ເນາະ ກະຫຼາຍໜຸ່ມອາດຈະຖືກອົກຖືກໃຈເພິ່ນ ເພາະເພິ່ນເປັນຜູ້ສາວລຸ້ນໃຫຍ່ ກະຍັງບໍ່ເຄີຍແຕ່ງງານມາກ່ອນວ່າຊັ້ນຊະເນາະ. ໂດຍ ແນວໃດກະເພື່ອບໍ່ເປັນການຊັກຊ້າເສຍເວລາ ທາງສາວເມຍເອງກະຊິໄດ້ເຂົ້າໄປຫາທາງເອື້ອຍເພິ່ນກ່ອນເນາະ. ຕອນນີ້ກະຮອດເຮືອນຮອດຊານເພິ່ນແລ້ວເນາະ. ໂດຍ ທາງສາວເມຍເອງກະໄດ້ມາຫາທາງສາວໂສດເນາະ ກະມາເປັນຄັ້ງແລກ ຫຼືວ່າຄັ້ງທຳອິດຂອງສາວເມຍກະວ່າແມ່ນ. ແນວໃດທາງສາວເມຍເອງກະຊິຂໍອະນຸຍາດເຂົ້າໄປທັກທາຍທາງເອື້ອຍເພິ່ນກ່ອນ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂດຍ ຊິຂໍອະນຸຍາດຖາມທາງຊື່ເພິ່ນກ່ອນ ຊື່ວ່າຈັ່ງໃດ? ຊື່ນິມ. ຊື່ນິມ. ໂດຍ. ອາຍຸຈັກປີ? ອາຍຸ 28 ປີ. 28 ປີ. ໂອ້ ກໍຖືວ່າເປັນເອື້ອຍຂອງສາວເມຍຢູ່ເນາະ. ປັດຈຸບັນນີ້ໄປເຮັດວຽກເຮັດງານຫຍັງເອີຍ? ແຕ່ກ່ອນນະເຮັດວຽກຢູ່ໄທ. ໂດຍ. ແລ້ວກໍກັບມາ. ອໍ ໄປໄທຫຼາຍປີແລ້ວ? ກະຫຼາຍປີເຕີບແລ້ວ ໄປໆມາໆ. ໄປໆມາໆ ເຮັດງານຫຍັງເອີຍ? ເຮັດງານ ແຕ່ກ່ອນເຮັດງານລ້ຽງນ້ອງ ແລ້ວໄປມື້ກີ້ນີ້ເຮັດງານຮ້ານອາຫານ. ໂອ້ ເຮັດງານລ້ຽງນ້ອງ. ໂດຍ. ນ້ອງນີ້ອາຍຸແບບຈັກປີຂຶ້ນໄປ ຫຼືວ່າເປັນເດືອນໆບໍ່? ນ້ອງຕັ້ງແຕ່ເກີດເລີຍ ແບບ ແລກເກີດ. ໂດຍ ແລກເກີດ. ໂອ້ ກໍຖືວ່າຊຳນານເດ້ ລ້ຽງເດັກນ້ອຍນີ້ເນາະ. ແມ່ນ. ຢູ່ຫຼາຍປີບໍ່ລ້ຽງເດັກນີ້? ຢູ່ 3 ປີ. ຢູ່ 3 ປີ. ແບບຢູ່ແບບນ້ອງເພິ່ນກໍຊິບໍ່ຕິດບໍ່ເອີຍ? ຕິດ ແຕ່ຕອນອອກມາກໍ ໄຫ້ ກໍໄຫ້ ໄຫ້ນຳເນາະ. ແມ່ນ. ແຕ່ຄືຜູ້ຄົນທີ່ວ່າລ້ຽງກະຢາກໄຫ້ນຳຄືກັນ. ແມ່ນ ຄືກັນ ເນາະ ເພາະວ່າເຮົາຢູ່ນຳກັນຫຼາຍປີ ມັນກໍມີຄວາມສຳພັນແມ່ນບໍ່ລະ? ແມ່ນ. ເນາະ ບາງເທື່ອກໍ ໂອ້ຍ ສ່ຳຮອດລູກຫຼານເຮົາແທ້ພຸ້ນເດ້ເນາະ. ແມ່ນແຫຼະ. ຜູ້ຍິງຄືຜູ້ຊາຍທີ່ວ່າລ້ຽງ? ຜູ້ຍິງ ມີຜູ້ຍິງແລ້ວກໍຜູ້ຊາຍ ແຕ່ວ່າເຮົາລ້ຽງເປັນຜູ້ຍິງ. ໂອ້ ໂດຍ ໂດຍ ກໍເງິນເດືອນເພິ່ນໃຫ້ໂອເຄຢູ່ບໍ່? ກໍພໍໄດ້ ເພາະວ່າກິນຢູ່ນຳເພິ່ນເດ້ ຖ້າງານລ້ຽງນ້ອງ. ໂອ້ ກໍພໍໄດ້ເກັບ. ໂດຍ ໂດຍ ກໍຖືວ່າໂອເຄເນາະ. ໂດຍ. ແລ້ວກະອອກຈາກນັ້ນ ແລ້ວກະມາເຮັດໂຮງງານຮ້ານອາຫານ. ໂດຍ ມາເຮັດແບບງານເສີບອາຫານແບບນີ້. ໄດ້ເງິນດີບໍ່? ອັນນີ້ບໍ່ຄ່ອຍ ເພາະວ່າຮ້ານອາຫານນະ ເຮົາຕ້ອງແບບກິນຢູ່ເອງເດ້. ໂດຍ ໂດຍ. ຄ່າແບບເດີນທາງ ຄ່າຫ້ອງແບບນີ້ ກໍເຫຼືອເກັບຢູ່ໜ້ອຍໜຶ່ງ. ກໍມີແຕ່ເວົ້າງ່າຍໆເນາະ ຖ້າເຮົາເຮັດວຽກອີ່ຫຍັງກໍຕາມ ຖ້າວ່າກິນຢູ່ນຳເພິ່ນ ເຮົາອາດຊິມີເງິນເກັບແມ່ນບໍ່ລະ? ແມ່ນ ແມ່ນ. ອັນນີ້ຄືຄວາມໝາຍແບບວ່າ ຖ້າວ່າກິນຢູ່ເຮົາເອງນີ້ ມັນກະບໍ່ມີແບບນີ້ຫັ້ນນະ. ໂດຍ ແມ່ນ. ແລະທາງ ຊິຂໍອະນຸຍາດເອີຍເນາະ ທາງຄອບຄົວເອີຍ ອ້າຍເອີຍນ້ອງຂອງເອີຍມີຈັກຄົນຊະ? ມີສີ່ຄົນ ເປັນຜູ້ຍິງໝົດນະ. ມີແຕ່ລູກສາວ. ໂດຍ ແມ່ນ. ໂອ້ຍ ເນາະ ກໍຖືວ່າທາງເຮືອນເພິ່ນກໍມີແຕ່ຜູ້ສາວເລີຍ ແບບອ້າຍເອີຍນ້ອງ ແບບວ່າຍາດຕິ ອັນເອື້ອຍແຕ່ລະຄົນນີ້ ນ້ອງນຸ່ງນີ້ນະ ມີຄອບຄົວໝົດທຸກຄົນແລ້ວ? ຍັງບໍ່ມີໝົດ. ຍັງບໍ່ມີ? ແມ່ນ ຍັງບໍ່ໄດ້ອອກເຮືອນຈັກຄົນເລີຍ. ປ້າ ໂດຍສະເພາະກໍຄືເອື້ອຍກໍຍັງບໍ່ມີ. ແມ່ນ. ປ້າ ເນາະ ຊິວ່າຈັ່ງໃດແຫຼະ ອອກມາໃນມື້ນີ້ເນາະ ໃຫ້ທາງສາວເມຍສຳພາດໃນມື້ນີ້ ກໍຄິດວ່າຢາກເປີດໃຈບໍ່? ໂດຍ ແມ່ນ. ຢາກລອງເປີດໃຈເບິ່ງເທື່ອ. ໂດຍ. ເນາະ ບາງເທື່ອສະໜິງສະໜິງອາດຊິມາທາງນີ້. ພ້ອມຢາກສ້າງບໍ່ເອີຍ ແບບວ່າອອກມາເປີດໃຈນີ້? ພ້ອມຮຽນຮູ້ເນາະ ເພາະວ່າຖ້າສົມມຸດວ່າເຮົາເຂົ້າມານີ້ ເຮົາກໍບໍ່ໄດ້ຄິດວ່າແບບ ຖ້າເຂົ້າມາແລ້ວຊິເອົາໂລດ ມັນກໍບໍ່ແມ່ນເນາະ ຄົນເຮົາມັນຕ້ອງສຶກສາ. ໂດຍ ໂດຍ. ເບິ່ງແບບນີ້. ແຕ່ວ່າເນາະ. ໂດຍ. ຖ້າວ່າເປີດໃຈໄປແລ້ວ ຖືວ່າເອື້ອຍເນາະ ຖືກໃຈກັບໜຸ່ມຄົນໃດກໍຕາມ ຫຼືວ່າຄົນໃດຄົນໜຶ່ງເນາະ ຄືເພິ່ນກໍຖືກໃຈເອື້ອຍຄືກັນຫັ້ນນະ. ໂດຍ. ແລະເພິ່ນວ່າ ຢາກໄດ້ເຈົ້າເປັນລູກເປັນເມຍແບບນີ້ຫັ້ນນະ. ໂດຍ. ກະພ້ອມບໍ່? ພ້ອມ. ພ້ອມເນາະ. ໂດຍ ຖ້າສົມມຸດວ່າເວົ້າໄປນຳ ເວົ້າແບບວ່າແລະ ຄວາມຄິດອີ່ຫຍັງແບບນີ້ນະ ໄປທາງດຽວກັນນີ້ ເວົ້າໃຈເຮົາຕົງກັນ ເວົ້າງ່າຍໆຊະ ກະ ພ້ອມເນາະ. ໂດຍ. ເພາະວ່າຊ່ວງມາເຮົາກໍອາຍຸຫຼາຍ ເຮົາກໍພ້ອມຢາກສ້າງເນາະ. ໂດຍ ແມ່ນ. ແມ່ນ ຄົນເຮົາບາງເທື່ອເຮົາກໍກ່ອນຊິມາເປັນລູກເປັນເມຍເປັນຜົວກັນເນາະ. ໂດຍ. ເຮົາກໍຕ້ອງສຶກສາດູໃຈກັນກ່ອນແມ່ນບໍ່? ໂດຍ. ຕ້ອງຄຸຍ ຕ້ອງໂອ້ ຕ້ອງລົມກັນວ່າ ເຮົາຕ້ອງເຮັດແບບໃດ ຕັດສິນໃຈແບບໃດແມ່ນບໍ່ແຫຼະເນາະ? ໂດຍ ແມ່ນ. ກໍເລີຍຄືວ່າ ອອກມາເປີດໃຈເທື່ອນີ້ ກໍຫວັງວ່າຢາກພໍ້ຄົນທີ່ວ່າດີເນາະ. ໂດຍ. ແລະ ພ້ອມຊິສ້າງໄປນຳກັນ. ໂດຍ. ແລະ ທາງເອື້ອຍເດ້ຊະ ແບບວ່າໄດ້ແບບເລັງໆໄວ້ຢູ່ບໍ່ ແບບອາຍຸຜູ້ບ່າວນີ້ນະ ຈຳກັດຢູ່ບໍ່? ມັກຄົນອາຍຸຫຼາຍກວ່າ. ອາຍຸຫຼາຍກວ່ານີ້ ແຕ່ອາຍຸສ່ຳໃດ? ເຮົາ 28 ເນາະ ກໍປະມານແບບ 30 ຂຶ້ນໄປແບບນີ້. 30 ຫາແບບ ຖ້າແຂງໆ ເອົາ 50 ກໍໄດ້ແບບນີ້ 50 ລົງມາເອົາ. ໂດຍ ເອົາງ່າຍໆເນາະ ເຮົາກໍຖາມຄວາມແບບວ່າ ເພິ່ນຢູ່ຕ່າງປະເທດເອື້ອຍ 60 70 ເພິ່ນຍັງແຮງເດ້. ເຫັນຄາຕາແລ້ວ. ໂດຍ 75 ປີ ເພາະວ່າຍັງຍ່າງແບບແຂງແຮງຫັ້ນນະ. ໄດ້ ຖ້າສົມມຸດວ່າຍັງນີ້ກະ ເຮົາເວົ້າງ່າຍໆ ກໍຄືບາງເທື່ອອາຍຸມັນກໍບໍ່ຄ່ອຍສຳຄັນເນາະ ຖ້າສົມມຸດເຮົາມາລອງລົມກັນກ່ອນນີ້ ມາລອງລົມ ມາລອງເວົ້າກັນກ່ອນນີ້. ໂດຍ ຄັນວ່າສອງຄົນເຮົາຖືກກັນເນາະ. ແມ່ນ. ເວົ້າຫຍັງມັນຖືກກັນເບິດ ມັນກະບໍ່ມີບັນຫາໃນເລື່ອງນັ້ນ ແມ່ນບໍ່ແລະ? ໂດຍ ແມ່ນ. ບາງຄົນນະ ເຮົາຊິລົມຄົນລຸ້ນນ້ອຍ ລຸ້ນລາວຄາວດຽວກັນ ກະຖືວ່າແຍກທາງກັນຫຼາຍຄົນເລີຍ. ໂດຍ ແມ່ນບໍ່ແລະ? ໂດຍ. ໜຶ່ງມາສາເຫດຄືເຂົາເຈົ້າກະຍັງນ້ອຍ ກະຕ່າງຄົນຕ່າງໃຈຮ້ອນໃສ່ກັນແມ່ນບໍ່? ແມ່ນ. ມັນກໍເລີຍມີບັນຫາ. ໂດຍ. ອັນນີ້ກໍຄືວ່າ ຄັນເປັນໄປໄດ້ເນາະ ກໍຢາກໃຫ້ເອົາອາຍຸຫຼາຍກວ່າ. ໂດຍ. ແມ່ນບໍ່ແລະ? ແມ່ນ. ຄົນທີ່ແບບວ່າເພິ່ນມີອາຍຸຫຼາຍ ຫຼືວ່າເພິ່ນເປັນພໍ່ຮ້າງແມ່ໝ້າຍເດ້ຊະເອື້ອຍ ແບບພໍ່ຮ້າງພໍ່ໝ້າຍແບບນີ້ຫັ້ນນະ ເພິ່ນມາຈີບເອື້ອຍ ເພິ່ນມີລູກຕິດແບບນີ້ ເອື້ອຍເພິ່ນກໍຊິຮັບໄດ້ບໍ່? ໄດ້ ບໍ່ຕິດ. ແຕ່ເພິ່ນມີລູກແບບນີ້ຫັ້ນນະ. ໂດຍ ໄດ້. ກະບໍ່ມີບັນຫາແມ່ນບໍ່? ບໍ່ມີບັນຫາ. ບາງຄົນກໍວ່າ ໂອ້ຍ ຂ້ອຍນີ້ມີລູກຕິດ ຢ້ານແຕ່ຜູ້ສາວເພິ່ນບໍ່ຮັກບໍ່ມັກແບບນີ້ ກໍຄືວ່າບໍ່ມີບັນຫາເນາະ. ບໍ່ມີບັນຫາ. ເລື່ອງເປັນພໍ່ຮ້າງພໍ່ໝ້າຍນີ້ ມັນເປັນເລື່ອງຂອງທຳມະຊາດແມ່ນບໍ່ແລະ? ໂດຍ. ໃຜກໍບໍ່ຢາກໃຫ້ເປັນເນາະ ແຕ່ເລື່ອງແບບວ່າມັນກໍຕ້ອງມີເຫດຜົນຂອງເພິ່ນແມ່ນບໍ່ແລະ? ໂດຍ. ເນາະ ແຕ່ວ່າບາງເທື່ອອາດຊິມາຢູ່ກັບເຮົາ ຫຼືວ່າຢູ່ກິນກັບເຮົາແລ້ວ ຊີວິດອາດຊິດີຂຶ້ນກໍມີເນາະ. ໂດຍ. ແຕ່ວ່າກໍຄືເວົ້າຫັ້ນແຫຼະ ກະທາງເອື້ອຍໄດ້ໃສ່ແບບວ່າສະເປັກຂອງຜູ້ບ່າວຫັ້ນນະ ມີໃນຕົວເອງຢູ່ບໍ່? ບໍ່ຄ່ອຍມີ. ເຮົາເປັນຄົນມັກຄົນທີ່ຮັກຄອບຄົວເນາະ ແບບວ່າຖ້າສົມມຸດວ່າຮັກເຮົາກໍຕ້ອງແບບຮັກເອື້ອຍນ້ອງເຮົາພ້ອມແບບນີ້ຫັ້ນນະ. ເປັນຄົນທີ່ແບບວ່າມັກຄົນທີ່ແບບວ່າຮັກຄອບຮັກຄົວ ເວົ້າງ່າຍໆຊະ ໃຈດີແບບນີ້. ເອົາງ່າຍໆ ສະເປັກຂອງເອື້ອຍກໍຄືແບບວ່າ ໃຫ້ເຂົ້າມາໃນຊີວິດເອື້ອຍ ແລກໆກໍຄືໃຫ້ຮັກພໍ່ກັບແມ່ ຄອບຄົວ ຍາດຕິພີ່ນ້ອງ. ໂດຍ. ເນາະ. ໂດຍ. ຄົນເຮົາແມ່ນຄວາມເລີຍເນາະ ຄົນເຮົາຖ້າຊິມາຢູ່ມາກິນນຳກັນ ຖ້າບໍ່ຮັກຍາດຕິພີ່ນ້ອງເຮົາ ຫຼືວ່າບໍ່ຮັກພໍ່ຮັກແມ່ນີ້ ຄືວ່າມັນບໍ່ໂອເຄແມ່ນບໍ່ລະ? ແມ່ນ. ເນາະ. ໂດຍ. ທຸກຄົນເຮົາກໍຕ້ອງຫາສາມີເພື່ອຢາກເບິ່ງແຍງພໍ່ແມ່ອ້າຍເອື້ອຍນ້ອງເຮົາ. ໂດຍ. ເຮົາກໍບໍ່ເຖິງຂັ້ນຂະໜາດນັ້ນເນາະ ແຕ່ວ່າກໍຄືເວົ້າຮັກແພງຫັ້ນນະ ບາງຄົນເຂົາເຈົ້າບໍ່ສົນເດ້ກັບຄອບຄົວ. ໂດຍ. ຄືຮັກເຮົາກໍຮັກແຕ່ເຮົາ ຍາດຕິພີ່ນ້ອງກໍຄືບໍ່ສົນແມ່ນບໍ່? ໂດຍ ແມ່ນ. ເນາະ ກໍຄືວ່າທາງເອື້ອຍກໍເລີຍວ່າ ຖ້າຫາຄົນທີ່ແບບວ່າຮັກເຮົາໄດ້. ໂດຍ ແມ່ນ. ໄດ້ຮັບສິ່ງທີ່ເຮົາເປັນເນາະ. ໂດຍ. ກໍຄືຜູ້ບ່າວເດ້ຊະເອື້ອຍ ແບບ ໂອ້ຍ ຂ້ອຍນີ້ເປັນຄົນທີ່ວ່າສູບຢາເດ້ ອັນນີ້ຫັ້ນນະ ສູບຢາແບບກິນເຫຼົ້າກິນເບຍແບບນີ້ຫັ້ນນະ ເອື້ອຍກໍຊິຮັບໄດ້ຢູ່ບໍ່? ເຮົາຕ້ອງເບິ່ງເປັນງານໄປເນາະ ວ່າກິນເຫຼົ້າກິນເບຍນະ ມີສາເຫດ ບໍ່ແມ່ນວ່ານັ່ງຢູ່ຊື່ໆ ແລ້ວແບບຄິດຢາກກິນກໍກິນເນາະ. ຖ້າແບບສົມມຸດວ່າມີສັງສັນກັບໝູ່ແບບນີ້ເນາະ ກິນແບບດົນໆເທື່ອ ຫຼືແບບວ່າມີແບບມີວຽກມີງານຈັ່ງກິນນະໄດ້. ໂດຍ. ແຕ່ບໍ່ແມ່ນແບບ ໂອ້ ກິນຈົນແບບນັ່ງຢູ່ຊື່ໆກໍຊື້ມາກິນຄົນດຽວ ອັນນີ້ມັນກໍເກີນໄປເນາະ. ໂດຍ ເນາະ ເອົາງ່າຍໆເລີຍເນາະ ກິນກໍກິນໄດ້ ກິນພໍປະມານ. ໂດຍ. ມີງານມີການຈັ່ງກິນ. ໂດຍ. ບໍ່ແມ່ນຊິວ່າ ອັນຂ້ອຍໄດ້ເງິນເດືອນຂ້ອຍອອກມາມື້ນີ້ຂ້ອຍຕັ້ງວົງກິນ ມັນເຮັດບໍ່ໄດ້ເນາະ. ໂດຍ. ຄົນເຮົານະ ມັນມີຫຼາຍສາເຫດໄດ໋ ທີ່ວ່າເລີກລາກັນຍ້ອນເຫຼົ້າຍ້ອນເບຍນີ້ກໍແມ່ນບໍ່ລະ? ແມ່ນ. ບາງເທື່ອວ່າ ໂອ້ ຂ້ອຍບໍ່ໄດ້ກິນເດ້ນີ້ ຂ້ອຍກິນໜ້ອຍໜຶ່ງ ເນາະ ເພາະວ່າກິນໜ້ອຍໜຶ່ງແລ້ວມັນຊິເປັນອັນກິນຕະຫຼອດ. ໂດຍ. ແມ່ນບໍ່ລະເນາະ? ແມ່ນ. ກໍຄືຢານີ້ຊະ ທາງເພິ່ນສູບນີ້ ເອື້ອຍກໍຮັບໄດ້ຢູ່ບໍ່ໃນຂໍ້ນີ້? ຖ້າຢາຮັບໄດ້ເດ້ ເຮົາ ບາງເທື່ອມັນກໍເລື່ອງປົກກະຕິເນາະ ຖ້າສົມມຸດວ່ານັ້ນນະ. ໂດຍ. ແຕ່ຖ້າສົມມຸດວ່າແບບ ຖ້າສົມມຸດບໍ່ໄດ້ ບໍ່ສູບເລີຍກໍດີຄືກັນ ແຕ່ຖ້າສົມມຸດວ່າແບບ ເອົາງ່າຍໆເນາະ ເອົາ ເອື້ອຍນ້ອງເຂົ້າໃຈແລ້ວ ສອງມາຄືວ່າເຮົາຊິຕັດສິນໃຈກໍບໍ່ໄດ້ເນາະ ແມ່ນບໍ່? ໂດຍ. ຄົນທີ່ເຮົາມັກວ່າເຂົາສູບກໍເລີຍປ່ອຍໄປເລີຍ. ໂດຍ. ໂດຍ ແຕ່ວ່າເລື່ອງນີ້ກໍເປັນເລື່ອງຂອງທຳມະຊາດເນາະ. ໂດຍ. ເຂົາເຈົ້າກໍຕ້ອງສູບທຸກຄົນ ແຕ່ວ່າໜ້ອຍນັກເລີຍທີ່ວ່າບໍ່ມີ ກໍຄືວ່າດີ. ໂດຍ. ແມ່ນບໍ່ລະເນາະ? ຖ້າຕັດບັນຫາຕົວນັ້ນກໍຄືວ່າໂອເຄແມ່ນບໍ່? ໂດຍ. ບໍ່ຄືທາງເອື້ອຍເດ້ຊະ ຍັງມີແບບວາງແຜນຊິໄປໄທຢູ່ບໍ່? ຄິດວ່າໜ້າຊິບໍ່ໄດ້ໄປແລ້ວ. ເອົ້າ ເປັນແນວໃດຄືບໍ່ໄປ? ເພາະວ່າມື້ກີ້ນີ້ມາກໍເພາະແບບເກີດເລື່ອງໜ້ອຍໜຶ່ງເນາະ ເກີດອຸບັດຕິເຫດໜ້ອຍໜຶ່ງ ແລ້ວກໍຄິດວ່າແບບ ບໍ່ຢາກກັບໄປແລ້ວແບບນີ້ນະ. ເກີດອຸບັດຕິເຫດ. ໂດຍ. ແບບໃດ? ລົດ ລົດລົ້ມ. ລົດລົ້ມ. ໂອ້ ແລ້ວກໍເລີຍບໍ່ຢາກໄປ. ເພາະວ່າແບບວ່າຖ້າເຮົາໄປ ແມ່ກໍບໍ່ໃຫ້ໄປພ້ອມນະ ເພາະມັນໄກພໍ່ໄກແມ່ ແບບມື້ກີ້ນີ້ນະ ທີ່ລົດລົ້ມຫາຢູ່ພຸ້ນ ແມ່ເພິ່ນກໍເປັນຫ່ວງຫຼາຍແບບນີ້ ມັນຢູ່ໄກກັນພ້ອມແບບນີ້ນະ ມີຄົນເບິ່ງ ແມ່ເພິ່ນກໍບອກ ໃຫ້ແບບຫາວຽກເຮັດແຖວບ້ານຊະແບບນີ້. ກໍຄືຄວາມໝາຍນີ້ເອື້ອຍລົດລົ້ມຢູ່ຝັ່ງໄທແມ່ນບໍ່? ໂດຍ ແມ່ນ. ໄປຊື້ເຄື່ອງ? ໄປເຮັດງານ. ໄປເຮັດງານ. ແຜຍັງມີຢູ່. ເນາະ ດ້ວຍຄວາມແບບວ່າ ຖ້າວ່າເປັນຫຍັງມາ ຖ້າຢູ່ເຮືອນຢູ່ຊານແຖວບ້ານແຖວເມືອງເຮົາ ພໍ່ແມ່ເຮົາກໍຊິໄດ້ເບິ່ງ. ໂດຍ. ແມ່ນບໍ່ແຫຼະເນາະ? ອັນນີ້ຄືບັນຫາທີ່ວ່າບໍ່ກ້າໄປ. ໂດຍ. ຢາກບໍ່ຫັນໄປນີ້ແຫຼະ. ພໍ່ແມ່ກໍບໍ່ໃຫ້ໄປພ້ອມແບບນີ້ນະ. ເພິ່ນກໍແບບຫ່ວງນັ້ນແຫຼະ. ໂດຍ. ພໍເກີດມາແລ້ວແບບເພິ່ນເຖົ້າແລ້ວຫັ້ນນະ ເພິ່ນກໍແບບມີຄວາມເປັນຫ່ວງຫຼາຍແບບນີ້. ເພິ່ນກໍເລີຍວ່າ ເຊົາຊະ ມີແຕ່ໃຫ້ມາເປີດໃຈຫາຜູ້ບ່າວຊະ ໃຫ້ຜູ້ບ່າວມາຫາຢູ່ໄທ ມາຫາຢູ່ລາວພີ້. ຜູ້ບ່າວໄດ້ຊ້ຳ ອັນເລັງໆໄວ້ໃນສະເປັກໃນໃຈຢູ່ບໍ່ເອື້ອຍ ວ່າມັກຜູ້ບ່າວທາງໃດ? ເຮົາຄິດວ່າທາງໃດກໍໄດ້. ທາງໃດກໍໄດ້ເນາະ. ໂດຍ. ຊິເປັນຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດກໍແລ້ວແຕ່. ໂດຍ ໄດ້ໝົດ ເນາະ ເລີຍ ແລ້ວແຕ່ເພິ່ນຊິເຂົ້າມາ. ໂດຍ. ອັນຫຼັກໆກໍລົມກັນ ເຂົ້າມາແລ້ວກໍລົມກັນແບບນີ້ ເຂົ້າໃຈກັນ. ໂອ້ ເອົາງ່າຍໆເນາະ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ ຂໍແຕ່ເຂົ້າມາແລ້ວລົມກັນເຂົ້າໃຈ ເວົ້າກັນເຂົ້າໃຈ. ໂດຍ ແມ່ນ. ເນາະ. ໂດຍ. ບໍ່ແມ່ນແບບວ່າ ຄືທາງຜູ້ບ່າວເດ້ຈ້ະເອື້ອຍ ສົມມຸດວ່າເນາະ ເພິ່ນເຂົ້າມາຫາທາງເອື້ອຍແບບນີ້ຫັ້ນນະ ແລ້ວເພິ່ນວ່າ ໂອ້ຍ ຂ້ອຍຮັກຂ້ອຍມັກສາວນິມເດ້ ແລ້ວແບບຢາກຊວນເອື້ອຍນະໄປຢູ່ຝັ່ງໄທນຳ ແບບນີ້ໄປໄດ້ບໍ່? ອໍ ກໍຕ້ອງລົມກັນ ອັນນີ້ກໍເປັນອີກແບບ ເປັນອີກເລື່ອງໜຶ່ງເນາະ ເຮົາຕ້ອງລົມກັນກ່ອນຫັ້ນນະ ຖ້າສົມມຸດວ່າມັນເປັນໄປໄດ້ ໄປມາໄດ້ ແບບວ່າທ່ຽວໄປທ່ຽວມາແບບນີ້ນະ. ເນາະ. ໄດ້. ອາດຊິທ່ຽວໄປທ່ຽວມາໄດ້ເນາະ. ໂດຍ. ບາງເທື່ອຄົນເຮົານະ ບາງເທື່ອເຮົາອາດຊິແບບວ່າຍັງທັນໄດ້ລົມກັນ ຫຼືວ່າເຮົາທັນໄດ້ມີເປັນຕົວເປັນຕົນເນາະ. ໂດຍ. ແຟນເປັນຕົວເປັນຕົນ ເຮົາກໍຍັງເວົ້າບໍ່ໄດ້ແມ່ນບໍ່? ແມ່ນ. ໂດຍ. ວ່າຊິໄປຢູ່ນຳເພິ່ນໄດ້ ແຕ່ຄວາມ ຖ້າມັນເປັນໄປໄດ້ ນ້ອງວ່າ ຄິດວ່າ ເອື້ອຍອາດຊິໄປຢູ່ນຳເພິ່ນໄດ້ເດ້. ຄົນເຮົາຮັກກັນແມ່ນບໍ່? ຄົນຮັກຢູ່ໃສກໍຕ້ອງຢູ່ນຳກັນ ມັນມີຄວາມສຸກຢູ່ແລ້ວແມ່ນບໍ່? ບາງເທື່ອເອື້ອຍອາດຊິວາງແຜນແບບເວົ້າກັນກັບແຟນເອື້ອຍນະ ສົມມຸດຄັນວ່າມີແຟນເນາະ. ໂດຍ. ວາງແຜນກັນ ຊິໄປຢູ່ນັ້ນຢູ່ນີ້ກໍແລ້ວແຕ່ແມ່ນບໍ່? ໂດຍ. ກໍຂໍໃຫ້ເອື້ອຍສົມຫວັງກັບຄວາມຮັກໃນຄັ້ງນີ້ເນາະ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ ຊິເປັນຝັ່ງໄທຝັ່ງຫຍັງກໍແລ້ວແຕ່ເນາະເນາະ ກໍບໍ່ໄດ້ຕິ ອາຍຸເພິ່ນກະ 50 ລົງມາ. ໂດຍ. ເນາະ. ໂດຍ. ຂໍແຕ່ແຂງແຮງ. ໂດຍ. ເຂົ້າມາ ບາງຄົນບໍ່ແຂງແຮງກໍຢາກເຂົ້າມາຫານີ້ກໍເປັນໄປບໍ່ໄດ້ເນາະ. ບາງຄົນກໍ ຂໍໂທດນຳເນາະ ບາງຄົນກໍປ່ວຍຕິດຕຽງ ກໍຢາກໄດ້ຜູ້ສາວໂສດໄດ໋ ກໍບໍ່ຮູ້ວ່າສາເຫດເພິ່ນເປັນຍ້ອນຫຍັງຫັ້ນນະເນາະ. ອັນນີ້ກໍບໍ່ໂອເຄເນາະ. ໂດຍ. ເຮົາຊິເອົາໄປເບິ່ງ ເຮົານີ້ຊິໄປເບິ່ງເພິ່ນ ຊິເປັນພາລະອີກເນາະ. ກໍບໍ່ໃຫ້ຖືກເປັນນັ້ນລະ ກໍມີແຕ່ໃຫ້ພໍ້ຄົນທີ່ວ່າດີ. ແລ້ວບັດນີ້ກໍທາງເອື້ອຍກໍໄດ້ເຮັດໄຮ່ເຮັດນາບໍ່? ເຮັດຄືກັນ. ໂອ້ ແຕ່ລະປີຕ້ອງເຮັດ. ໂດຍ. ເອົາ ແລ້ວໃຜໄຖໄຮ່ໄຖນາເສີຍ? ພໍ່. ພໍ່ ຕ້ອງເປັນພໍ່. ໂດຍ. ໂອ້ ເພາະວ່າໃນເຮືອນບໍ່ມີຜູ້ຊາຍເນາະ. ແມ່ນ. ມີແຕ່ພໍ່ຜູ້ດຽວ. ໂດຍ. ລູກຫຼານອີ່ຫຍັງກໍບໍ່ມີເລີຍ ແບບວ່າລູກຂອງເອື້ອຍຫຍັງກໍບໍ່ມີເລີຍ? ຍັງບໍ່ມີເລີຍ ເພາະວ່າໃນເຮືອນທີ່ຄົນຍັງບໍ່ມີໃຜອັນມີຄອບຄົວເດ້ ຍັງຢູ່ນຳກັນໝົດແບບນີ້. ມັນກໍເປັນ ກໍເລີຍມີແຕ່ພໍ່. ໂດຍ ມັນກໍເປັນຄອບຄົວທີ່ແບບວ່າໃຫຍ່ ແລະ ອົບອຸ່ນເນາະ. ໂດຍ. ສີ່ສາວນີ້ຄືແບບວ່າບໍ່ມີອັນຄົນໃດທີ່ວ່າເອົາຜົວເລີຍ? ຍັງເລີຍ. ກໍຄືຢາກອອກມາແບບນີ້ ຢາກສະຫຼະໂສດເນາະ. ໂດຍ. ແມ່ນໆໆ ກໍບໍ່ຕິ ສົມມຸດຄືທາງເອື້ອຍເນາະ ມີຄວາມຝັນ ສົມມຸດທາງເອື້ອຍນີ້ບໍ່ໄດ້ໄປໄທແລ້ວເນາະ ຖ້າວ່າ ໂດຍ ຄົບຫາກັບໜຸ່ມເພິ່ນຫັ້ນນະ ທາງເອື້ອຍມີຄວາມຝັນເປັນຂອງຕົວເອງຢູ່ບໍ່ ວ່າຢາກເຮັດຫຍັງ? ຖ້າສົມມຸດວ່າບໍ່ໄດ້ໄປໄທແລ້ວເນາະ ກໍຖ້າເປັນໄປໄດ້ ອັນນີ້ນະ ຄວາມຝັນຕັ້ງແຕ່ນີ້ເລີຍ ຢາກເປີດຮ້ານຂາຍເຄື່ອງເນາະ ເພາະວ່າຢູ່ບ້ານເຮົາບໍ່ຮູ້ຈັກຊິເຮັດຫຍັງ ຖ້າສົມມຸດວ່າເຮົາແບບມີຄອບຄົວແລ້ວ ຫຼືຫຍັງແບບນີ້ນະ. ໂດຍ. ເຮົາກໍແບບ ຖ້າຢາກຢູ່ບ້ານນີ້ ກໍຢາກເປີດຮ້ານຂາຍເຄື່ອງ. ແມ່ນໆ ເນາະ. ໂດຍ. ຫຼັກໆກໍຄືຕ້ອງຂາຍເຄື່ອງ. ໂດຍ. ຂາຍເຄື່ອງຫຍັງເອື້ອຍ? ຂາຍແບບຂະໜົມ ຂາຍ ຂອງຊຳ. ໂດຍ ຂາຍຂອງໃຊ້ແບບວ່າ ໂອ້ ແຖວບ້ານແບບນີ້ນະ. ໂດຍໆ ເອົາງ່າຍໆເນາະ ຂອງເຮົາຢູ່ບ້ານເຮົາບໍ່ຮູ້ວ່າເຮົາຊິຄ້າຂາຍຫຍັງແມ່ນບໍ່? ອັນຢູ່ອັນກິນຈຸເຮົາຂາຍແລ້ວ ຢ້ານມັນບູດມັນເນົ່າ ຂາຍບໍ່ໝົດແມ່ນບໍ່? ໂດຍ ແມ່ນ. ອັນນີ້ເຮົາຂາຍຂອງແຫ້ງ ມັນກະບໍ່ເສຍຫາຍ. ໂດຍ. ແມ່ນບໍ່? ໂດຍ. ເນາະ ມັນກະຖືວ່າໂອເຄ ກໍມັກຄ້າຂາຍ. ໂດຍ ມັກຂາຍເຄື່ອງ. ທາງເຮືອນຊານຂອງເອື້ອຍນີ້ສະໃກ້ທາງໃຫຍ່ນະ? ບໍ່ໃກ້. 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 ແຕ່ວ່າຂາຍແຖວໝູ່ບ້ານເອົາ. ໂດຍ. ເນາະ. ໂອ້ ກໍຄືວ່າຄວາມຄິດຂອງເອື້ອຍເພິ່ນກໍຄືວ່າ ຢາກວາງແຜນຢາກຂາຍເຄື່ອງ ຖ້າມີທຶນມີຮອນຕໍ່ໄປເນາະ. ໂດຍ. ກະທາງສາວເມຍເອງກະຊິບໍ່ເວົ້າຫຍັງຫຼາຍເນາະ ຖ້າວ່າຄຳຖາມໃດທາງສາວເມຍເອງບໍ່ໄດ້ຖາມທາງເອື້ອຍເພິ່ນເນາະ ກະໃຫ້ທາງໜຸ່ມໆທັກເຂົ້າມາສອບຖາມທາງເອື້ອຍເພິ່ນໄດ້. ທາງເອື້ອຍນີ້ມີເຟສມີລາຍບໍ່? ໂດຍ ມີລາຍ. ມີລາຍເນາະ ແລ້ວທາງເອື້ອຍສະດວກໃຫ້ແຈກທາງໃດ? ເຟສຫຼືລາຍ ຫຼືວ່າຊ່ອງບໍ່? ລາຍ. ລາຍເນາະ. ໂດຍ. ເອົາງ່າຍໆ ທາງສາວເມຍເອງກໍຊິໄດ້ເອົາລາຍທາງເອື້ອຍເພິ່ນໄວ້ເມືອແຈກໜຸ່ມໆເນາະ. ຖ້າໜຸ່ມໃດສົນໃຈທາງເອື້ອຍເພິ່ນກໍທັກມາໄດ້ ເພາະທາງສາວເມຍຖ້າວ່າຄອມເມັນເນາະ ທາງສາວເມຍເອງກໍຊິບໍ່ແຈກເດີເນາະ ຫຼືວ່າຊິແຈກສະເພາະແບບວ່າທັກມາຂໍ ແລ້ວສາວເມຍຊິແຈກໃຫ້ເນາະເອື້ອຍເນາະ. ໂດຍ. ເຮົາຊິແບບວ່າແຈກມົ້ວມັນກໍເປັນໄປບໍ່ໄດ້ເນາະ ບໍ່ຮູ້ວ່າເຂົາເຈົ້າຊິມາດີຫຼືມາຮ້າຍແມ່ນບໍ່ລະ. ບາງຄົນທັນໄດ້ອັນຂໍເປັນເພື່ອນຊ້ຳ ໂທມາເປັນ 10 20 ສາຍເລີຍ. ໂດຍ. ນັ້ນແຫຼະບັນຫາເນາະ. ສາວເມຍກໍຊິຄັດໃຫ້ຄືກັນ ໃຫ້ສະເພາະຄົນທີ່ວ່າຢາກໄດ້ອີ່ຫຼີ ສາວເມຍກໍຊິແຈກໃຫ້ເນາະເອື້ອຍເນາະ. ໂດຍ. ອັນນັ້ນທາງສາວເມຍເອງກໍຊິບໍ່ໄລຍະຫ່າງດອກ ຖ້າວ່າຄຳຖາມໃດທາງສາວເມຍບໍ່ໄດ້ຖາມ ກໍໃຫ້ໜຸ່ມໆທັກເຂົ້າມາສອບຖາມທາງເອື້ອຍເພິ່ນໂດຍຕົງເລີຍ ວ່າແນວໃດແນວໃດກັນເອື້ອຍເນາະ. ເນາະເອື້ອຍ ທາງສາວເມຍເອງກໍຊິຖາມຄຳໜຶ່ງ ສົມມຸດວ່າທາງເອື້ອຍເນາະ ມີຄອບຄົວແບບນີ້ຫັ້ນນະເອື້ອຍ ທາງເອື້ອຍກໍພ້ອມຢາກຊິເອົາລູກຢູ່ບໍ່? ພ້ອມ. ພ້ອມເນາະ. ເພາະວ່າອາຍຸເຮົາກໍຫຼາຍແລ້ວເນາະ ຖ້າສົມມຸດວ່າແບບວ່າຄຸຍກັນແລ້ວແບບຄູ່ຂອງເຮົານະ ມັນແບບວ່າພ້ອມແບບຊິສ້າງຄອບຄົວ ຫຼືວ່າມັນຊິເປັນໄປໄດ້ຫັ້ນນະ ກໍພ້ອມເນາະ. ໂດຍ. ໂອເຄ ແນວນີ້ແຫຼະ ບາງເທື່ອບາງຄົນກໍແບບວ່າ ມີລາງຄົນ ໂອ້ຍ ຂ້ອຍບໍ່ຢາກເອົາລູກເອົາເຕົ້າແບບຊີ້ເດ້ ບໍ່ຢາກເອົາ ບາງຄົນເຂົາບອກວ່າຂີ້ຄ້ານ ເອົາງ່າຍໆ ຂີ້ຄ້ານຖືພາແບບນີ້ຫັ້ນນະ ຂີ້ຄ້ານອຸ້ມທ້ອງແບບນີ້ນະ ພາສາບ້ານເຮົານີ້ເນາະ. ໂດຍ. ກໍທາງເອື້ອຍກໍບໍ່ມີບັນຫາເນາະ ໂດຍ ເລື່ອງນີ້ເນາະ. ໂດຍ. ທາງດ້ານສາວເມຍເອງກໍຊິບໍ່ໄລຍະຫ່າງເນາະ ກໍຊິໄດ້ຂໍໂຕລ່ຳລາໄປພ້ອມກັນເລີຍເນາະເອື້ອຍເນາະ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີ. ໂດຍ ສະບາຍດີ.